ະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ລາຍການລົມກັນວັນອາທິດ ກັບຂ້າພະເຈົ້າ ອະນຸມາ ລັດທິດາ ຜູ້ດຳເນີນລາຍການ. ທ່ານຜູ້ຊົມ, ລາຍການລົມກັນວັນອາທິດໃນມື້ນີ້ທີ່ມາພົບກັບທ່ານຜູ້ຊົມ ຢູ່ໃນບັນຍາກາດຂອງການສະເຫຼີມສະຫຼອງວັນສື່ມວນຊົນ ແລະ ການພິມຈຳໜ່າຍຄົບຮອບ 76 ປີ ຫຼື ຫຼາຍໆຄົນເວົ້າວ່າ ວັນສ້າງຕັ້ງສື່ມວນຊົນ ແລະ ການພິມຈຳໜ່າຍ, ຊຶ່ງໃນປີ 2026 ນີ້ໄດ້ໝູນວຽນມາບັນຈົບຄົບຮອບ 76 ປີ. ໂດຍໃນຕອນນີ້ຜູ້ຮັບຜິດຊອບຫຼັກຂອງວາລະສານອະລຸນໃໝ່ ກໍໄດ້ໃຫ້ກຽດເຂົ້າຮ່ວມໃນລາຍການລົມກັນວັນອາທິດເປັນທີ່ຮຽບຮ້ອຍແລ້ວ. ນັ່ງຢູ່ຂ້າງໆຂອງອະນຸມານີ້ ກໍຄືທ່ານ ຫີນເພັດ ໄຊຍະສີພັນດອນ ຮັກສາການບັນນາທິການໃຫຍ່ວາລະສານອະລຸນໃໝ່. ສະບາຍດີ. ສະບາຍດີ. ກໍຕ້ອງຂໍຕ້ອນຮັບທ່ານເຂົ້າສູ່ລາຍການລົມກັນວັນອາທິດ. ເຈົ້າ. ເວົ້າໄດ້ວ່າເປັນຜູ້ຮັບຜິດຊອບຫຼັກເລີຍ, ເຈົ້າ ຮັບຜິດຊອບຫຼັກ, ຮັບຜິດຊອບລວມ ເຈົ້າ ກັບວາລະສານອະລຸນໃໝ່. ອະລຸນໃໝ່. ຂ້າພະເຈົ້າຂໍອະນຸຍາດຖາມທ່ານເລີຍ. ເຈົ້າ. ວາລະສານອະລຸນໃໝ່ ຫຼາຍໆຄົນທີ່ເຄີຍອ່ານ ທີ່ເຄີຍຮູ້ ອາດຈະຍັງບໍ່ທັນໄດ້ຮູ້ເລິກເຊິ່ງວ່າ ວາລະສານນີ້ສ້າງຕັ້ງຂຶ້ນມາເພື່ອຫຍັງ, ສ້າງຕັ້ງຂຶ້ນມາດົນປານໃດແລ້ວ ແລະ ພາລະບົດບາດຫຼັກໆຂອງວາລະສານອະລຸນໃໝ່ນີ້ມີຄືແນວໃດທ່ານ? ສຳລັບວາລະສານອະລຸນໃໝ່ຂອງພວກເຮົານີ້ ກໍຄືບັນດາທ່ານໄດ້ຮັບຊາບເນາະ ຕົ້ນກຳເນີດ ແລະ ປະຫວັດຄວາມເປັນມາຂອງວາລະສານຂອງພວກເຮົານີ້ ກໍຖືວ່າໄດ້ກຳເນີດມາຈາກວາລະສານແສງສະຫວ່າງ, ເຊິ່ງເຫັນໄດ້ວ່າໃນເມື່ອກ່ອນນີ້ແມ່ນນັບຕັ້ງແຕ່ໄລຍະດຳເນີນການຕໍ່ສູ້ປະຕິວັດຫັ້ນ ໄດ້ມີໜັງສືພິມໜຶ່ງທີ່ພັກເຮົາໄດ້ສ້າງຂຶ້ນ ເປັນຕົ້ນແມ່ນວ່າໄດ້ໃຊ້ຊື່ໃນໄລຍະນັ້ນແມ່ນວ່າໜັງສືພິມແສງສະຫວ່າງເນາະ ໄລຍະນັ້ນ. ໜ້າທີ່ຕົ້ນຕໍຂອງໜັງສືພິມດັ່ງກ່າວນີ້ແມ່ນເຮັດໜ້າທີ່ໃນການໂຄສະນາສຶກສາອົບຮົມ ແລະ ກໍເຜີຍແຜ່ແນວທາງການເມືອງ ການປະຕິວັດຂອງພັກເຮົາໃນສະໄໝນັ້ນ. ເຈົ້າ. ເປັນໜັງສືພິມທີ່ໄດ້ກຳເນີດເກີດຂຶ້ນບົນແປວໄຟໃນການປະຕິວັດຂອງພັກເຮົາ. ສະນັ້ນໃນສະໄໝກ່ອນນັ້ນ ພັກເຮົາໄດ້ມີຄວາມເອົາໃຈໃສ່ ແລະ ກໍມີຄວາມເນັ້ນໜັກຕໍ່ກັບໜັງສືພິມດັ່ງກ່າວນີ້. ຖືວ່າໃນສະໄໝກ່ອນນັ້ນ ເຫັນໄດ້ວ່າການນຳເອົາບັນດາແນວທາງ ຫຼືວ່ານຳເອົາທັດສະນະໃນການຕໍ່ສູ້ປະຕິວັດ ຫຼືວ່າທິດສະດີມາກເລນິນເຂົ້າມາ, ພວກເຮົາກໍໄດ້ເຜີຍແຜ່ຢູ່ໃນໜັງສືພິມດັ່ງກ່າວນັ້ນເນາະ. ເຈົ້າ. ໃນໄລຍະຕໍ່ສູ້ປະຕິວັດຫັ້ນ ເປັນກະບອກສຽງອັນໜຶ່ງທີ່ວ່າເຮັດໃຫ້ການນຳພາການຕໍ່ສູ້ຂອງພັກເຮົານີ້ໄດ້ກ້າວສູ່ໄລຍະໃໝ່. ສະນັ້ນ ພາຍຫຼັງທີ່ອັນນັ້ນ ໄດ້ຮັບການສ້າງຕັ້ງ ແລະ ກໍເຜີຍແຜ່ ໃນສະໄໝກ່ອນ ການພິມໜັງສືພິມຕົວນີ້ນີ້ກໍມີຂໍ້ຈຳກັດໜ້ອຍໜຶ່ງ ເພາະວ່າການຈັດຕັ້ງການພິມເຜີຍແຜ່ກໍແມ່ນຢູ່ໃນ ເອີ້ນວ່າເຂດທີ່ໝັ້ນຂອງການປະຕິວັດຂອງພວກເຮົາ ວ່າການພິມ ການເຜີຍແຜ່ຕ່າງໆຫັ້ນ ແລ້ວກໍຂະບວນການໃນການຈັດທຳນີ້ກໍພົບຄວາມຫຍຸ້ງຍາກຫຼາຍ ວ່າຊັ້ນຊະ ໃນໜັງສືພິມແສງສະຫວ່າງເຮົາເມື່ອກ່ອນ. ສະນັ້ນ ພາຍຫຼັງທີ່ສຳເລັດການປະຕິວັດຊາດປະຊາທິປະໄຕ ຄືໃນປີ 1975 ເນາະ ໃນປີ 1975 ນີ້ເຫັນໄດ້ວ່າ ເພື່ອຕໍ່ສູ້ ເພື່ອກ້າວໄປສູ່ອັນນັ້ນ ໄລຍະໃໝ່ຂອງການປະຕິວັດເນາະ ພັກເຮົານີ້ກໍໄດ້ມີທິດຊີ້ນຳໃນການສ້າງວາລະສານຂຶ້ນມາ ເພື່ອໂຄສະນາເຜີຍແຜ່ ແລະກະເພື່ອເປັນກະບອກສຽງອັນໜຶ່ງໃຫ້ແກ່ພັກປະຊາຊົນປະຕິວັດລາວນີ້ ໂດຍມັນສືບເນື່ອງມາຈາກໜັງສືພິມແສງສະຫວ່າງ ວ່າຊັ້ນຊະເນາະ. ເຈົ້າ. ສະນັ້ນຕົກມາເຖິງໃນໄລຍະປີ 1985 ສູນກາງພັກເຮົານີ້ກໍໄດ້ອອກມະຕິຕົກລົງໃນການສ້າງຕັ້ງວາລະສານອະລຸນໃໝ່ ຖືວ່າປ່ຽນຊື່ຈາກໜັງສືພິມແສງສະຫວ່າງ ມາເປັນວາລະສານອະລຸນໃໝ່ ແລ້ວພັກເຮົານີ້ຖືເອົາວັນສ້າງຕັ້ງພັກເຮົາຫັ້ນເນາະ ເປັນໃນວັນທີ 22 ເດືອນ 3 ປີ 85 ຫັ້ນ ທີ່ວ່າໃນໄລຍະນັ້ນແມ່ນວ່າອັນນັ້ນ ກຳລັງຫັນໄປສູ່ການປ່ຽນແປງໃໝ່ເນາະ ຖືເອົາວັນທີເດືອນປີ ວັນທີເດືອນນັ້ນເປັນມື້ສ້າງຕັ້ງວາລະສານອະລຸນໃໝ່ ເປັນຕົ້ນມາຂອງປີ 85 ຫັ້ນເນາະ ວ່າຊະ ອັນນີ້ມັນສືບເນື່ອງມາຈາກໜັງສືພິມແສງສະຫວ່າງນີ້ເນາະ ເປັນຕົ້ນກຳເນີດໃຫ້ແກ່ພວກເຮົານີ້. ເຈົ້າ. ຈັ່ງຊັ້ນ ສະບັບທຳອິດທີ່ພິມອອກມາກັບວາລະສານອະລຸນໃໝ່ 22 ມີນາ 1985 ນັບມາຮອດມື້ນີ້ກໍພໍດີ 41 ປີ. 41 ປີ ເຈົ້າ. ໂອ້. 41 ປີ. ຫຼັງຈາກມື້ນັ້ນເດທ່ານ ມື້ທຳອິດທີ່ມີການພິມຈຳໜ່າຍອອກມາສຳລັບວາລະສານອະລຸນໃໝ່ ມີຈັກໜ້າ ມີບົດຫຍັງແດ່ ມີຄໍລັມຄືແນວໃດ ມີການນຳສະເໜີແນວທາງນະໂຍບາຍຂອງພາກລັດເຮົາຄືແນວໃດ? ໃນເບື້ອງຕົ້ນໃນການພິມເຜີຍແຜ່ໃນສະບັບທຳອິດປີ 1985 ແລະ ແມ່ນວ່າເນັ້ນໜັກຢູ່ໃນຫັ້ນ ບົດທີ່ໄດ້ລົງຢູ່ໃນວາລະສານຂອງພວກເຮົານັ້ນແມ່ນກອງປະຊຸມໃຫຍ່ຂອງພັກ. ອໍ ເຈົ້າ. ເພື່ອເຜີຍແຜ່ເພື່ອຫຍັງ ໂດຍສະເພາະແມ່ນໃນປີ 86 ເນາະ ກອງປະຊຸມໃຫຍ່ຄັ້ງທີ 4 ວາລະສານອະລຸນໃໝ່ຂອງພວກເຮົານີ້ກໍໄດ້ລົງຈັດພິມເນື້ອໃນຂອງກອງປະຊຸມໃຫຍ່ຕົວນັ້ນເນາະ. ພໍພາຍຫຼັງການສ້າງຕັ້ງ 22 ມີນາ ປີ 85 ແລ້ວແມ່ນວ່າປີ 86 ໄດ້ມີກອງປະຊຸມໃຫຍ່ຂອງພັກຄັ້ງທີ 4 ກໍເລີຍ ທາງສູນກາງເຮົາ ແລ້ວກໍແມ່ນມີທິດຊີ້ນຳໃນການຈັດພິມເນື້ອໃນຂອງກອງປະຊຸມຕົວນັ້ນລົງຫັ້ນ ແລະ ພ້ອມດຽວກັນນັ້ນກໍມີບັນດາເນື້ອໃນບົດສຳຄັນໆຂອງຜູ້ນຳພັກລັດເຮົາລົງໃນຫັ້ນ ເປັນຕົ້ນແມ່ນວ່າທັດສະນະໃນການສ້າງສັງຄົມນິຍົມ ວ່າຊັ້ນຊະ ແລ້ວກະບັນດາເນື້ອໃນການຫັນໄປສູ່ການປ່ຽນແປງໃໝ່ ແລະ ອື່ນໆ. ເຈົ້າ. ແລ້ວກະມີເນື້ອໃນຫຼາກຫຼາຍຢູ່ຫັ້ນທີ່ກ່ຽວພັນກັບທິດສະດີ ແລະ ພຶດຕິກຳຂອງພັກເຮົານີ້. ເຈົ້າ. ລົງໃນສະບັບທຳອິດຫັ້ນ. ແລ້ວຢາກຖາມທ່ານວ່າ ປັດຈຸບັນນີ້ວາລະສານໄດ້ມີການນຳສະເໜີເນື້ອຫາ ທ່ານໄດ້ເວົ້າເຖິງຕັ້ງແຕ່ມື້ສ້າງຕັ້ງ ແລະ ເຈົ້າ ມີການນຳສະເໜີເນື້ອຫາຂໍ້ມູນຕ່າງໆທີ່ສຳຄັນຢູ່ໃນວາລະສານ ຕັ້ງແຕ່ມື້ສ້າງຕັ້ງ ແລ້ວມາຮອດປັດຈຸບັນນີ້ ເວົ້າໄດ້ວ່າສື່ເຮົາມີການພັດທະນາໄປໃນ ເຈົ້າ ຫຼາຍໆດ້ານ ກັບວາລະສານພວກເຮົາເຊັ່ນດຽວກັນ. ເຈົ້າ. ຄົງຈະມີການພັດທະນາ ຢາກຈະຮູ້ວ່າເນື້ອຫາໄດ້ຍັງຄົງຮັກສາໄວ້ ເຈົ້າ ແບບເກົ່າແບບເດີມບໍ່ ຫຼືວ່າພວກເຮົາມີການພັດທະນາຕື່ມອີກ ໄປດ້ານໃດແດ່? ຈາກເມື່ອກ່ອນອາດຈະພິມອອກມາ 10 ໜ້າ 20 ໜ້າ ເຈົ້າ ແຕ່ວ່າປັດຈຸບັນນີ້ເຮົາໄດ້ມີການເພີ່ມຄໍລັມອັນໃດບໍ່ ຫຼືວ່າມີອັນໃດທີ່ແຕກຕ່າງກັບເມື່ອກ່ອນທີ່ເລີ່ມພິມຈຳໜ່າຍ ເລີ່ມສ້າງຕັ້ງຕັ້ງແຕ່ມື້ທຳອິດ? ຢາກໃຫ້ທ່ານໄດ້ລອງສົມທຽບເບິ່ງ ເຈົ້າ ກັບການພັດທະນາມາຮອດປັດຈຸບັນນີ້ ເຈົ້າ ຂອງວາລະສານອະລຸນໃໝ່. ເຈົ້າ. ຕໍ່ກັບການພັດທະນາວາລະສານຂອງພວກເຮົາ ກໍຄືຮູບແບບການຈັດທຳໃນເມື່ອກ່ອນເນາະ ກໍຄືທາງໄດ້ສະເໜີໃນເບື້ອງຕົ້ນແລ້ວວ່າ ການຈັດທຳກໍມີຈຳນວນຈຳກັດແດ່ໃນເບື້ອງຕົ້ນ. ເຈົ້າ. ແລ້ວກໍຈຳນວນໜ້າ ແລ້ວກໍຖືວ່າໜ້າພິມຫັ້ນແຫຼະເນາະ. ແລ້ວກໍເນື່ອງຈາກວ່າຫຼາຍປັດໄຈ ແຕ່ມາເຖິງປັດຈຸບັນນີ້ ກ່ຽວກັບການຈັດທຳເນື້ອຫາຕ່າງໆນີ້ ພວກເຮົາກໍໄດ້ມີການປັບປຸງປ່ຽນແປງໃໝ່ໃນບາງຄໍລັມ ບາງເນື້ອໃນເນາະ ເປັນຕົ້ນແມ່ນວ່າຈາກເມື່ອກ່ອນນີ້ອາດຊິມີຢູ່ສອງສາມຄໍລັມເນາະ ແຕ່ດຽວນີ້ນີ້ອາດຈະພັດທະນາໃຫ້ແຍກອອກເປັນແຕ່ລະຄໍລັມ ເປັນຕົ້ນແມ່ນຄໍລັມທາງດ້ານການເມືອງ ເສດຖະກິດ ວັດທະນະທຳ ສັງຄົມ ບົດຮຽນຂອງທ້ອງຖິ່ນ ແລະ ຕ່າງປະເທດວ່າຊັ້ນ. ອໍ ໂຕນີ້ຖືວ່າເຮົາໄດ້ມີການພັດທະນາ ເອີ້ນວ່າເຮັດໃຫ້ມັນສອດຄ່ອງກັບໄລຍະໃໝ່ຂອງພວກເຮົານີ້. ເຈົ້າ. ເອົາເພີ່ມເຂົ້າມາ. ເຈົ້າ ເພີ່ມເຂົ້າມາ ເພື່ອວ່າເຮັດແນວໃດເພື່ອດຶງດູດໃຫ້ແກ່ຜູ້ອ່ານເນາະ ໃຫ້ແກ່ຜູ້ທີ່ໃຫ້ຄວາມສົນໃຈຕໍ່ກັບວາລະສານຂອງພວກເຮົານີ້ເນາະ. ແລະ ນອກຈາກນັ້ນແລ້ວແມ່ນວ່າຍັງມີອີກອັນໜຶ່ງຢູ່ໃນເຮົາພັດທະນາຂຶ້ນ ເພີ່ມເຕີມຂຶ້ນມານີ້ ແມ່ນວ່າເຮົາໄດ້ ໃນແຕ່ລະສະບັບ ແມ່ນພວກເຮົາໄດ້ຄັດຈ້ອນ ຫຼື ນຳສະເໜີບັນດາບົດຂຽນ ບົດໂອ້ລົມຂອງຜູ້ນຳພັກລັດ ໃນເນື່ອງໃນວາລະສຳຄັນໆ ລົງໃນຈັດທຳຢູ່ໃນວາລະສານຂອງພວກເຮົາໃນເປັນແຕ່ໄລຍະ. ວ່າຊະ ອັນນີ້ກໍແມ່ນວ່າເປັນອັນໃໝ່ອັນໜຶ່ງທີ່ວ່າພວກເຮົາໄດ້ຈັດທຳໃນໄລຍະໃໝ່ນີ້ ວ່າຊະ ຢູ່ໃນຄໍລັມຕ່າງໆ. ປັດຈຸບັນນີ້ພວກເຮົານີ້ຈັດທຳນີ້ ຈາກທຽບໃສ່ເມື່ອກ່ອນ ໃນເມື່ອກ່ອນນີ້ລາຍໄຕມາດວ່າຊະ. ອໍ ເນາະ ລາຍໄຕມາດວ່າຊະ. ປັດຈຸບັນ ລາຍໄຕມາດນີ້ກໍຄື 3 ເດືອນໄດ້ອອກຄັ້ງໜຶ່ງ. ແມ່ນໆ. ປັດຈຸບັນນີ້ ໃນໄລຍະໃໝ່ມານີ້ ພວກເຮົາໄດ້ມີການປັບປຸງ ແລ້ວກະຂອດການຈັດທຳວາລະສານຂອງພວກເຮົານີ້ ກໍແມ່ນວ່າໄດ້ປັບມາເປັນ 12 ສະບັບຕໍ່ປີ. ໝາຍຄວາມວ່າເດືອນລະຄັ້ງ. ເຈົ້າ. ເດືອນລະຄັ້ງ. ເຈົ້າ. ປັດຈຸບັນນີ້. ແມ່ນ. ໂອ້ ເຈົ້າ 12 ສະບັບຕໍ່ປີ. ຈາກສີ່ສະບັບຕໍ່ປີ ລາຍໄຕມາດ ເຈົ້າ ມາເປັນ ເຈົ້າ 12 ສະບັບຕໍ່ປີ. ເຈົ້າ. ໃນການນຳສະເໜີ ເຈົ້າ ໃນການພິມອອກມາໃຫ້ຜູ້ອ່ານໄດ້ອ່ານ. ເຈົ້າ. ຈັ່ງຊັ້ນແລ້ວ ຂ້າພະເຈົ້າສົນໃຈວ່າ ມາຮອດປັດຈຸບັນນີ້ ດັ່ງທີ່ທ່ານໄດ້ຮູ້ ກໍຄືມັນເປັນຍຸກເຕັກໂນໂລຊີຂໍ້ມູນຂ່າວສານທີ່ຄົນສາມາດເຂົ້າເຖິງຂໍ້ມູນຕ່າງໆໄດ້ງ່າຍ. ເຈົ້າ. ສະນັ້ນແນ່ນອນວ່າວາລະສານຂອງພວກເຮົາເມື່ອເວລາພິມອອກມາ ກ່ອນທີ່ຈະໄປຮອດຜູ້ທີ່ອ່ານນີ້ ມັນຈະຕ້ອງໄດ້ໃຊ້ເວລາ ແລ້ວຄົນທີ່ອ່ານນີ້ເຂົ້າເຖິງຂໍ້ມູນອາດຈະຊ້າແດ່. ເຈົ້າ. ແລະ ເພື່ອໃຫ້ທັນກັບຍຸກ ທັນກັບສະໄໝ ຢາກອະນຸຍາດຖາມທ່ານວ່າ ເຈົ້າ ພວກເຮົາໄດ້ມີການປັບປ່ຽນຄືແນວໃດ? ໄດ້ມີການນຳສະເໜີຜ່ານທາງອອນລາຍບໍ່? ເຈົ້າ. ເພື່ອໃຫ້ຜູ້ອ່ານ ຜູ້ເບິ່ງ ຜູ້ຊົມນີ້ ສາມາດເຂົ້າໄປເຖິງຂໍ້ມູນໄດ້ຢ່າງງ່າຍດາຍ. ເຈົ້າ. ອັນນີ້ພວກເຮົາໄດ້ມີການພັດທະນາຄືແນວໃດແດ່? ເຈົ້າ ເຈົ້າ. ໃນໄລຍະຍຸກຫັນໄປສູ່ຂໍ້ມູນຂ່າວສານທີ່ກ້າວໜ້າ ແລະ ກໍມີຄວາມທັນສະໄໝ ຍຸກດິຈິຕອນນີ້ເນາະ ກໍຄືໃນໄລຍະໃໝ່ໄດ້ເອີ້ນວ່າທີ່ບັນຫາໃໝ່ເຂົ້າມາທາງດ້ານເຕັກໂນໂລຊີ ຄືປັນຍາປະດິດ ຫຼືວ່າ AI ນີ້. ສະນັ້ນ ໃນວາລະສານຂອງພວກເຮົານີ້ ການຈັດທຳບໍ່ລວມຊະເນາະ ກັບພວກເຮົາກໍໄດ້ມີການພັດທະນາ ຫັນໄປສູ່ ເອີ້ນວ່າຍຸກ ດິຈິຕອນວ່າຊັ້ນເນາະ ຄືພວກເຮົານີ້ໄດ້ພັດທະນາໄປສູ່ການຈັດທຳວາລະສານເອເລັກໂຕນິກ ເພາະວ່າພວກເຮົານີ້ໄດ້ຮັບການສ້າງຕັ້ງເວັບໄຊຂອງພວກເຮົານີ້ ເພື່ອລົງເອເລັກໂຕນິກເຮົານີ້ ກໍແມ່ນໃນປີ 2023 ເປັນຕົ້ນມາ. 2023 ໄດ້ພໍດີ 3 ປີ. ເຈົ້າ ກໍໄດ້ເປີດນຳໃຊ້ ແລະ ເອີ້ນວ່າຢູ່ໃນໄລຍະນັ້ນແມ່ນທົດລອງ ປີ 23 ຂຶ້ນມາ. ສະນັ້ນມາຮອດປັດຈຸບັນນີ້ກໍໄດ້ໄລຍະ 3 ປີ ແຕ່ພວກເຮົາກໍຍັງຊິໄດ້ມີການປັບປຸງຂອດເນື້ອໃນ ແລະ ຂະບວນການຈັດທຳຕ່າງໆ ເພື່ອໃຫ້ມັນທັນກັບຍຸກສະໄໝ ແລະ ກໍເຮັດໃຫ້ຜູ້ອ່ານ ຜູ້ຊົມໃຊ້ວາລະສານເຮົາ ນອກຈາກໄດ້ອ່ານຢູ່ໃນເປັນສື່ເອກະສານ ເປັນຈັດພິມແລ້ວເນາະ ພວກເຮົາຈະໄດ້ລົງຢູ່ໃນເວັບໄຊວາລະສານເອເລັກໂຕນິກເຮົານີ້ ຈະໃຫ້ມັນທັນກັບຍຸກສະໄໝ ເພື່ອໃຫ້ຜູ້ອ່ານນີ້ໄດ້ຮັບຂໍ້ມູນຂ່າວສານຢ່າງວ່ອງໄວວ່າຊັ້ນ. ຈາກນັ້ນແລ້ວພວກເຮົານີ້ກໍຍັງໄດ້ນຳສະເໜີບາງບັນຫາ ຖືວ່າເປັນບົດສັງເຂບກ່ຽວກັບເນື້ອໃນວາລະສານຕ່າງໆ ໂດຍກຳລັງພັດທະນາກັນນີ້ແມ່ນວ່າ ບາງເທື່ອຜູ້ອ່ານອາດຊິບໍ່ໄດ້ເບິ່ງຢູ່ໃນເວັບໄຊ ແຕ່ອາດຈະໄດ້ຟັງເປັນສຽງໃນລະບົບເອີ້ນວ່າ AI ບໍ ລະບົບນະ ເພື່ອສະຫຼຸບສັງລວມເນື້ອໃນວາລະສານຂອງພວກເຮົາໃນຈຳນວນດັ່ງກ່າວນີ້ ເພື່ອໃຫ້ເພິ່ນໄດ້ຮັບຟັງນຳວ່າຊັ້ນຊະ. ອັນນີ້ພວກເຮົາກໍໄດ້ມີກະກຽມໃນການພັດທະນາ ແລ້ວພ້ອມດຽວກັນນັ້ນ ຢູ່ໃນແງ່ຂອງການພັດທະນາວາລະສານເອເລັກໂຕນິກ ພວກເຮົາກໍໄດ້ບັນຈຸເຂົ້າຢູ່ໃນແຜນງານພັດທະນາວຽກງານວາລະສານຂອງພວກເຮົາ ແຕ່ນີ້ຫາ 2030 ວ່າຊັ້ນຊະ. ອັນນີ້ກໍເປັນແຜນງານໜຶ່ງ ເປັນວຽກງານໜຶ່ງທີ່ເຮົາບັນຈຸເຂົ້າຢູ່ຫັ້ນ ແລະ ກໍເປັນວຽກງານໃຈກາງສຳຄັນອັນໜຶ່ງຕົ້ນຕໍທີ່ພວກເຮົາຈະຕ້ອງໄດ້ດຳເນີນແຕ່ນີ້ຫາປີ 2030. ເຈົ້າ ວາງແຜນໄວ້ແລ້ວ. ເຈົ້າ ວາງແຜນໄວ້ແລ້ວ ເຈົ້າ ແມ່ນແລ້ວ. ທ່ານຜູ້ຊົມທີ່ເຄົາລົບ ຍັງມີອີກຫຼາຍໆຄຳຖາມທີ່ຢາກຈະຮຽນຖາມທ່ານຜູ້ຮັກສາການບັນນາທິການໃຫຍ່ວາລະສານອະລຸນໃໝ່ ແຕ່ວ່າມາຮອດຕອນນີ້ພວກເຮົາຈະພັກກ່ອນ ຂໍອະນຸຍາດພັກກ່ອນໜ້ອຍໜຶ່ງ ເຈົ້າ ແລ້ວຫຼັງຈາກນັ້ນພວກເຮົາຈຶ່ງຈະກັບເຂົ້າມາສູ່ລາຍການລົມກັນວັນອາທິດຕື່ມອີກ. ກັບເຂົ້າມາຕິດຕາມຮັບຊົມລາຍການລົມກັນວັນອາທິດ ຍັງຢູ່ກັບທ່ານຮັກສາການບັນນາທິການໃຫຍ່ວາລະສານອະລຸນໃໝ່ ກັບລາຍການລົມກັນວັນອາທິດມື້ນີ້ ທີ່ນຳພາທ່ານຜູ້ຊົມມາຮ່ວມການສົນທະນາ ຮູ້ຈັກກັບວາລະສານອະລຸນໃໝ່ໃຫ້ຫຼາຍຂຶ້ນ. ມາຮອດຕອນນີ້ຂໍຖາມທ່ານຕື່ມອີກກ່ຽວກັບເລື່ອງຂອງຄໍລັມທີ່ຢູ່ໃນວາລະສານອະລຸນໃໝ່ ຢາກຈະຮູ້ວ່າມີຄໍລັມໃດທີ່ວ່າມີຄວາມໂດດເດັ່ນ ແລະ ເປັນທີ່ສົນໃຈຂອງຜູ້ອ່ານ ພໍຈະເກັບກຳໄດ້ ຫຼືວ່າຮວບຮວມໄດ້ວ່າອັນໃດມັນເປັນຄໍລັມທີ່ພົ້ນເດັ່ນ ທີ່ວ່າເຮັດໃຫ້ພວກເຮົານີ້ໄດ້ຮັບການຍ້ອງຍໍຈາກການນຳສະເໜີຂໍ້ມູນຕ່າງໆ ຢູ່ໃນວາລະສານອະລຸນໃໝ່. ເຈົ້າ ສຳລັບຄໍລັມທີ່ເຮົາໄດ້ນຳສະເໜີຢູ່ໃນວາລະສານອະລຸນໃໝ່ຂອງເຮົານີ້ເນາະ ຄໍລັມທີ່ ຫຼືວ່າເນື້ອໃນຕົ້ນຕໍ ຫຼືວ່າສຳຄັນບາງຂໍ້ມູນວ່າຊະ ຢູ່ໃນຫັ້ນ ທີ່ວ່າທາງສັງຄົມ ຫຼືວ່າຕ້ອງອັນນັ້ນ ໃຫ້ຄວາມປະທັບໃຈ ຫຼືວ່າສົນໃຈຫຼາຍ ນິຍົມຊົມຊອບ ນິຍົມຊົມຊອບຫຼາຍວ່າຊະ ເປັນຕົ້ນແມ່ນວ່າຢູ່ໃນຫັ້ນເຮົາໄດ້ ຄືໄດ້ຊີ້ແຈງ ໄດ້ອະທິບາຍໃຫ້ຟັງແລ້ວວ່າ ພວກເຮົາໄດ້ລົງບົດໂອ້ລົມ ບົດຂຽນຕ່າງໆ ຂອງບັນດາທ່ານຜູ້ນຳພັກລັດ ກໍຄືບັນດາທັດສະນະແນວຄິດທິດສະດີຂອງມາກ ເລນິນເນາະ ແລະກໍແນວຄິດໂຮຈິມິນ ແນວຄິດຂອງປະທານໄກສອນ ພົມວິຫານ. ເຈົ້າ. ສະນັ້ນໃນດ້ານເນື້ອໃນໂຕນີ້ທີ່ວ່າເປັນດ້ານທິດສະດີນີ້ ສັງຄົມໃຫ້ການສົນໃຈຫຼາຍວ່າຊະ ແລ້ວຜູ້ບັນນາທິການຂອງເຮົານີ້ກໍໄດ້ເລັງໃສ່ ແລ້ວກໍຕັ້ງບັນຫາກັບໂຕນີ້ວ່າໃຫ້ໄດ້ນຳສະເໜີຄໍລັມໂຕນີ້ຢ່າງເປັນປະຈຳວ່າຊະ. ອັນນີ້ສັງຄົມກໍໄດ້ໃຫ້ຄວາມສົນໃຈ ເພາະວ່າຢູ່ໃນສັງຄົມນີ້ຊິເປັນພະນັກງານ ສະມາຊິກພັກ ນັກຮຽນ ນັກສຶກສາ ນັກຄົ້ນຄວ້າທົ່ວໄປ ກໍໃຫ້ການສົນໃຈ ເພື່ອວ່າຈະນຳເອົາໄປອ້າງອີງ ຈະໄປເປັນຂໍ້ອ້າງອີງຢູ່ໃນບັນດາບົດຄົ້ນຄວ້າ ຫຼືວ່າບົດວິທະຍາສາດຕ່າງໆ. ເຈົ້າ. ອັນທີສອງມານີ້ ທີ່ວ່າໃຫ້ການສົນໃຈໃນຂອງສັງຄົມຕໍ່ກັບເນື້ອໃນຄໍລັມຂອງວາລະສານເຮົານີ້ ແມ່ນຄໍລັມກ່ຽວກັບແລກປ່ຽນບົດຮຽນ ພຶດຕິກຳຂອງທ້ອງຖິ່ນ ຂອງຕ່າງປະເທດ ບັນດາປະເທດເພື່ອນມິດ ອັນນັ້ນ ສາກົນທີ່ວ່າມີທິດສະດີກ້າວໜ້າ ພວກເຮົາກໍໄດ້ສັງລວມຮຽບຮຽງ ແລ້ວມາລົງຢູ່ໃນຫັ້ນ ເພາະວ່າບັນດາບົດຮຽນດັ່ງກ່າວນີ້ໄດ້ມີຄຸນຄ່າທາງດ້ານການຕອບສະໜອງ ເອີ້ນວ່າການຖອດບົດຮຽນບັນດາທ້ອງຖິ່ນ ແລະກະເພື່ອນມິດຫັ້ນມາ ເອີ້ນວ່າໝູນໃຊ້ເຂົ້າຢູ່ໃນບັນດາວຽກງານຕ່າງໆຂອງອັນນັ້ນບ້ານເຮົານີ້ ຂອງປະເທດເຮົານີ້ ກໍຄືບາງໄລຍະນີ້ແມ່ນວ່ານັກຄົ້ນຄວ້າ ນັກສຶກສານີ້ ໄດ້ຖອດບົດຮຽນເອົາໃນຫັ້ນ ເພື່ອໄປກາຍເປັນສ່ວນໜຶ່ງໃນການຄົ້ນຄວ້າຂຽນບົດວິທະຍານິພົນຂອງຕົວເອງ ແລະອື່ນໆ ວ່າຊັ້ນ. ຊັ້ນກໍຄືບົດວິທະຍາສາດຕ່າງໆ. ເຈົ້າ ເປັນບ່ອນອີງທີ່ມີຂໍ້ມູນທີ່ຖືກຕ້ອງຊັດເຈນ ພວກເຮົາກໍນຳມາສະເໜີ. ຈັ່ງຊັ້ນຢາກຈະຖາມ ເມື່ອກີ້ທ່ານໄດ້ເວົ້າເຖິງເວັບໄຊ ທີ່ມີການສ້າງເວັບໄຊຂຶ້ນມາ ເພື່ອເຮັດໃຫ້ຜູ້ອ່ານໄດ້ເຂົ້າເຖິງຂໍ້ມູນໄດ້ງ່າຍ ຕັ້ງແຕ່ປີ 2023. ຊື່ຂອງເວັບໄຊນີ້ວ່າແນວໃດທ່ານ? ຊື່ເວັບໄຊຂອງເຮົານີ້ແມ່ນ www.rlm ແລ້ວກໍ .government.la. ເຈົ້າ ແປວ່າສາມາດເຂົ້າເຖິງໄດ້ງ່າຍໃນຕອນນີ້ ຜູ້ໃດທີ່ຢາກຈະຮູ້ຂໍ້ມູນຕ່າງໆ. ພວກເຮົາມີການອັບເດດ ຫຼືວ່າມີການລົງຂ່າວຢູ່ໃນເວັບໄຊພວກເຮົານີ້ຄືແນວໃດແດ່? ປັດຈຸບັນນີ້ເວັບໄຊຂອງພວກເຮົານີ້ກຳລັງຄືໄດ້ຮັບການ ເອີ້ນວ່າກຳລັງປັບປຸງວ່າຊັ້ນເນາະ. ສະນັ້ນຂອດການລົງໃນ ເພາະຜ່ານມານີ້ເຮົາລົງເປັນລາຍສະບັບ ຄືໄດ້ສະເໜີຫັ້ນແຫຼະວ່າເປັນລາຍສະບັບ ແຕ່ວ່າປັດຈຸບັນນີ້ພວກເຮົາກຳລັງປັບປຸງໜ້າຕ່າງຂອງເວັບໄຊ ແລ້ວກະກຳລັງອັນນັ້ນ ກວດກາຄືນວ່າບັນດາເນື້ອຫາສາລະຕ່າງໆເປັນຈັ່ງໃດ. ກະຄືໄດ້ວ່າແຫຼະ ພວກເຮົານີ້ຈະໄດ້ມີການປັບປຸງເນື້ອຫາສາລະ ຮູບການຕ່າງໆ ໃນການຈັດທຳລົງໃນວາລະສານເອເລັກໂຕຣນິກນີ້. ເຈົ້າ ເພາະວ່າຜ່ານມານີ້ ບັນດາຄໍລັມຕ່າງໆຫັ້ນ ກະເຫັນໄດ້ວ່າລົງບາງບົດກະຍັງບໍ່ທັນໄດ້ ເອີ້ນວ່າເປັນອັນລະອຽດວ່າຊັ້ນ. ດຽວນີ້ໄລຍະຕໍ່ໄປນີ້ ຮູບການໃນເນື້ອໃນພວກເຮົາຊິໄດ້ປັບປຸງຕື່ມ. ເຈົ້າ ຈະຢູ່ໃນແຜນການໃນການຂອດຂອງການປັບປຸງ. ເຈົ້າ ເຈົ້າ ແມ່ນແຫຼະ. ຢາກຈະຮູ້ກ່ຽວກັບເວລາເຮັດອັນໃດກໍຕາມ ມັນກໍຈະຕ້ອງມີພົບກັບອຸປະສັກ ມີບັນຫາ. ຈັ່ງຊັ້ນແລ້ວຢາກຈະຮູ້ວ່າ ການນຳສະເໜີຂໍ້ມູນຕ່າງໆ ການພິມຂໍ້ມູນຂ່າວສານອອກຢູ່ໃນວາລະສານອະລຸນໃໝ່ພວກເຮົານີ້ ພົບກັບບັນຫາສິ່ງທ້າທາຍ ຫຼືວ່າຂໍ້ສະດວກ ຂໍ້ຫຍຸ້ງຍາກ ຄືແນວໃດແດ່ທ່ານ? ເຈົ້າ ເຈົ້າ ໂຕນີ້ນີ້ ຜ່ານມານີ້ ຜ່ານການຈັດຕັ້ງປະຕິບັດໃນການຈັດທຳວາລະສານນີ້ ເຫັນໄດ້ວ່າກໍມີຂໍ້ຈຳກັດຈຳນວນໜຶ່ງ ແຕ່ກໍເຖິງກັບວ່າຂໍ້ຈຳກັດດັ່ງກ່າວຫັ້ນ ກໍຍັງບໍ່ໃຫ້ເປັນອັນພື້ນຖານທີ່ວ່າສ້າງອັນນັ້ນ ເອີ້ນວ່າເຮັດໃຫ້ວາລະສານຂອງເຮົາພົບຄວາມຫຍຸ້ງຍາກ ແຕ່ວ່າມັນກໍເປັນຈຸດໜຶ່ງທີ່ວ່າພວກເຮົາຈະຕ້ອງໄດ້ສືບຕໍ່ແກ້ໄຂ. ເຈົ້າ ເປັນຕົ້ນວ່າໃນການຕອບສະໜອງບົດ ວ່າຊະ ການຕອບສະໜອງບົດລົງໃນວາລະສານຂອງເຮົານີ້ກໍພົບຄວາມຫຍຸ້ງຍາກ ເພາະວ່າຜ່ານມານີ້ ສັງຄົມກໍຄືນັກຄົ້ນຄວ້າ ນັກຂີດ ນັກຂຽນຕ່າງໆຫັ້ນນະ ໃນການຂຽນບົດສົ່ງວາລະສານຂອງພວກເຮົານີ້ ກໍຍັງບໍ່ທັນໄດ້ເຂົ້າໃຈບັນດາຂັ້ນຕອນ ແລະ ວິທີການຕ່າງໆ ວ່າຊະ ລວມທັງວິທີວິທະຍາໃນການນຳສະເໜີບັນດາບົດຕ່າງໆ ທີ່ນັກຄົ້ນຄວ້າ ກໍຄືສັງຄົມໄດ້ສົ່ງເຂົ້າມາ ກໍຄືພະນັກງານສະມາຊິກພັກຂອງເຮົານີ້ ແຕ່ລະຂັ້ນສົ່ງມາ. ສະນັ້ນ ໂຕນີ້ນີ້ ຂ້າພະເຈົ້າກໍໄດ້ມີການຊີ້ແຈງອະທິບາຍຕໍ່ກັບບາງບັນຫາຢູ່ໃນຫັ້ນວ່າ ວິທີວິທະຍາໃນການຂຽນ ກໍຄືໃນເບື້ອງຕົ້ນໄດ້ນຳສະເໜີວ່າ ເຮົາເປັນວາລະສານທິດສະດີ ແລະ ພຶດຕິກຳຂອງພັກເນາະ ວິທີການຂຽນມັນກໍຈະມີຈຸດພິເສດຂອງເນື້ອໃນຂອງມັນແຕກຕ່າງຈາກວາລະສານອື່ນໆ ວ່າຊະເນາະ. ອັນນັ້ນແມ່ນຂໍ້ຈຳກັດອັນໜຶ່ງໃນການນຳສະເໜີບົດຂອງອັນນັ້ນນະ ບັນດາເພື່ອນຮ່ວມງານວ່າຊັ້ນເນາະ. ອັນທີສອງນີ້ ຂໍ້ຈຳກັດຂອງພວກເຮົານີ້ຍັງເຫັນໄດ້ວ່າຜ່ານມານີ້ ພວກເຮົາຍັງພົບກັບຄວາມຫຍຸ້ງຍາກເລື່ອງດ້ານພະນັກງານ. ໄລຍະການເຕີບໂຕຂອງວາລະສານຂອງພວກເຮົານີ້ກໍຍັງເພີ່ມຂຶ້ນໄດ້ຫຼຸດລົງ ກໍເປັນເຫດການປົກກະຕິ, ແຕ່ວ່າພະນັກງານທີ່ມີປະສົບການ ກໍຍັງພົບຂໍ້ຈຳກັດຢູ່. ເຈົ້າ ໂຕນີ້ນີ້ບັນຫາຂອງມັນໃນຂອດຂອງພະນັກງານນີ້ອັນໜຶ່ງ. ອັນທີສອງມາໃນຂອດພະນັກງານ ເຮົາເຫັນໄດ້ວ່າການຫັນເປັນມືອາຊີບນີ້ ພວກເຮົາຍັງບໍ່ທັນໄດ້ມີນັກຊ່ຽວຊານທີ່ເປັນນັກບັນນາທິການທີ່ວ່າຄົມແຫຼມໃຫ້ແກ່ວຽກງານວາລະສານເຮົານີ້. ສະນັ້ນ ບັນຫາພະນັກງານຂອງພວກເຮົາຍັງມີຂໍ້ຈຳກັດໃນລັກສະນະລວມຄືແນວນັ້ນວ່າຊະ. ອັນທີສາມມານີ້ ເຫັນໄດ້ວ່າຂໍ້ຈຳກັດຂອງພວກເຮົານີ້ ແຕ່ກໍເປັນລັກສະນະອັນໜຶ່ງທີ່ວ່າກະທົບຕໍ່ກັບການຈັດທຳວາລະສານຂອງພວກເຮົາ ເປັນຕົ້ນແມ່ນວ່າດ້ານພື້ນຖານໂຄງລ່າງເນາະ ການຕອບສະໜອງອຸປະກອນເຕັກນິກ ແລະ ອື່ນໆ ຮັບໃຊ້ໃຫ້ແກ່ການຈັດທຳວາລະສານນີ້ ກໍເຫັນວ່າຍັງມີຂໍ້ຈຳກັດໃນບາງດ້ານວ່າຊັ້ນຊະ. ຄືສຳນັກງານອົງການຂອງພວກເຮົານີ້ ກໍຍັງບໍ່ທັນໄດ້ປັບປຸງຢ່າງຖາວອນວ່າຊັ້ນຊະ. ອັນນີ້ກໍເປັນບັນຫາໜຶ່ງໃນຂໍ້ຈຳກັດໃນການເອີ້ນວ່າ ຈະສຸມໃສ່ພັດທະນາວາລະສານຂອງພວກເຮົາໃນໄລຍະຕໍ່ໄປຫັ້ນວ່າຊັ້ນຊະ. ໂຕນີ້ ເຈົ້າ ເປັນສາມບັນຫາໃຫຍ່ນີ້ ກໍຄືວ່າພວກເຮົາຈະໄດ້ສືບຕໍ່ໃນການປັບປຸງແກ້ໄຂໃນຄັ້ງຕໍ່ໄປ ໃນໂອກາດໜ້າ. ເຈົ້າ ຄົງຈະຜ່ານຜ່າໄປໄດ້ໃນເວລາອັນໃກ້ໆນີ້ເນາະ. ເຈົ້າ ເຈົ້າ ແມ່ນໆ ເພາະວ່າຢູ່ໃນແຜນຂອງການພັດທະນາ ເຈົ້າ ເຈົ້າ ທີ່ໄດ້ວາງແຜນໄວ້ເປັນທີ່ຮຽບຮ້ອຍແລ້ວ ເຈົ້າ ເຈົ້າ ກັບສາມບັນຫາຫຼັກໆ ແມ່ນ ທີ່ທ່ານໄດ້ເວົ້າມາ ເຈົ້າ ຍັງເປັນບັນຫາທີ່ຫຍຸ້ງຍາກ ແລະ ເປັນວຽກທີ່ທ້າທາຍພໍສົມຄວນ. ເຈົ້າ ແລ້ວອີກອັນໜຶ່ງທີ່ຢາກຈະໃຫ້ທ່ານໄດ້ເວົ້າເຖິງຕາມທັດສະນະຂອງທ່ານ ເວົ້າເຖິງສື່ມວນຊົນລາວເຮົາໃນ ເຈົ້າ ປັດຈຸບັນ. ປີນີ້ຄົບຮອບ 76 ປີກັບ ການສ້າງຕັ້ງສື່ມວນຊົນ ແລະ ການພິມຈຳໜ່າຍ. ເຈົ້າ. ຊຶ່ງກະມາຮອດຂອດຂອງວາລະສານອະລຸນໃໝ່ ກະເປັນກະບອກສຽງ, ເປັນສື່ມວນຊົນ ແລະ ກໍທັງພິມຈຳໜ່າຍວາລະສານອອກຮັບໃຊ້ສັງຄົມ. ສະນັ້ນ ຢາກຈະໃຫ້ທ່ານໄດ້ເວົ້າເຖິງສື່ມວນຊົນລາວເຮົານີ້ມີການເຕີບໃຫຍ່ຂະຫຍາຍຕົວ ເຈົ້າ ທາງດ້ານປະລິມານ ແລະ ຄຸນນະພາບ ແລະ ມີການພັດທະນາມາ ເຈົ້າ ຕະຫຼອດໄລຍະ 76 ປີ. ຢາກຈະໃຫ້ທ່ານໄດ້ສະແດງທັດສະນະໃນ ເຈົ້າ ເຈົ້າ ໃນສ່ວນນີ້. ເຈົ້າ. ກະເນື່ອງໃນໂອກາດ 76 ປີວັນສ້າງຕັ້ງສື່ມວນຊົນ ແລະ ກະພິມຈຳໜ່າຍນີ້ ຂ້າພະເຈົ້າເຫັນໄດ້ວ່າຕະຫຼອດໄລຍະຜ່ານມານີ້ ຜົນງານໃນການຈັດທຳ ຫຼືວ່າໃນການພັດທະນາວຽກງານສື່ມວນຊົນເຮົານີ້ກະຫຼາຍສົມຄວນ ຕະຫຼອດໄລຍະ 76 ປີຜ່ານມານີ້. ໃນປະເດັນດັ່ງກ່າວນີ້ ຂ້າພະເຈົ້າເຫັນໄດ້ວ່າໃນນາມຜູ້ໜຶ່ງທີ່ວ່າຮັບຜິດຊອບວຽກງານວາລະສານ ກໍຄືສື່ມວນຊົນໃນແງ່ຂອງເອີ້ນວ່າ ການຈັດທຳວາລະສານລົງໃນສະບັບແຕ່ລະສະບັບນີ້ ພາຍຫຼັງທີ່ເຮົາເຫັນໄດ້ວ່ານັບແຕ່ປ່ຽນແປງໃໝ່ມານີ້ 86 ມານີ້ ວຽກງານສື່ມວນຊົນຂອງພວກເຮົາໄດ້ຮັບການພັດທະນາຫຼາຍ ວ່າຊະ ຫຼາຍ. ຢູ່ໃນນີ້ ຂ້າພະເຈົ້າເຫັນຢູ່ໃນນີ້ມີ ໂດຍສະເພາະແມ່ນນັບຕັ້ງແຕ່ມີມະຕິຂອງພັກເຮົາຕໍ່ກັບການພັດທະນາວຽກງານສື່ມວນຊົນ ໃນການຄຸ້ມຄອງຂອງລັດຕໍ່ວຽກງານສື່ມວນຊົນໃນປີ 93 ມານີ້ ກະເຫັນໄດ້ວ່າມີຜົນງານຫຼາກຫຼາຍໃນແຕ່ລະຂະແໜງການ ເວົ້າລວມວ່າຊັ້ນເນາະ. ໃນນີ້ຂ້າພະເຈົ້າຂໍຍົກໃຫ້ເຫັນຢູ່ໃນສອງຈຸດໃຫຍ່ຕໍ່ກັບຜົນງານອັນຍິ່ງໃຫຍ່ ຫຼືວ່າຜົນງານອັນຫຼາກຫຼາຍຂອງສື່ມວນຊົນເຮົານີ້ເນາະ ເປັນຕົ້ນແມ່ນໄລຍະທີ່ກ່ອນການປົດປ່ອຍນີ້ ໃນໄລຍະສ້າງຕັ້ງວ່າຊັ້ນເນາະ ປີ 1950 ຫາ 75 ນີ້ ກະເຫັນໄດ້ວ່າສື່ມວນຊົນກໍຄືການພິມຈຳໜ່າຍຂອງພວກເຮົານີ້ ກໍເປັນອັນໜຶ່ງ ເປັນກະບອກສຽງອັນໜຶ່ງໃຫ້ແກ່ພັກເຮົາເນາະ. ເປັນຕົ້ນແມ່ນວ່າເຮັດໜ້າທີ່ໃນການໂຄສະນາຂົນຂວາຍ ໂຄສະນາປຸກລຸກນະ ລວມທັງເອີ້ນວ່າ ໃນໄລຍະນັ້ນແມ່ນເອີ້ນວ່າການໂຄສະນາປະກອບອາວຸດ ວ່າຊັ້ນເນາະ ລົງກໍ່ສ້າງຮາກຖານຢູ່ໃນຈຸດໃດກໍແມ່ນວ່າເຜີຍແຜ່ແນວທາງຂອງພັກຢູ່ໃນຈຸດນັ້ນ ວ່າຊັ້ນ. ອັນນີ້ເປັນໜ້າທີ່ອັນໜຶ່ງທີ່ວ່າເປັນຜົນງານອັນໜຶ່ງທີ່ຍິ່ງໃຫຍ່ໃນໄລຍະກ່ອນປົດປ່ອຍ ວ່າຊັ້ນເນາະ. ອັນນີ້ເຫັນໄດ້ວ່າສື່ມວນຊົນ ແລະ ສື່ສິ່ງພິມເຮົານີ້ ກໍໄດ້ເປັນສ່ວນໜຶ່ງທີ່ວ່າໄດ້ປະກອບສ່ວນຕໍ່ກັບຂະບວນການປະຕິວັດເນາະ. ເຫັນໄດ້ວ່າໃນຍາມໃໝ່ນີ້ ເພາະວ່າປະເທດຊາດຂອງພວກເຮົານີ້ແມ່ນວ່າກຳລັງພັດທະນາ ຍຸກຂໍ້ມູນຂ່າວສານກຳລັງຫຼັ່ງໄຫຼເຂົ້າມາ ວ່າຊັ້ນຊະ. ບັນຫາໂຊຊຽວມີເດຍຕ່າງໆນີ້ເນາະ ແຕ່ໃນນັ້ນສື່ສິ່ງພິມຂອງພວກເຮົານີ້ກໍຍັງເອີ້ນວ່າກາຍເປັນກະບອກສຽງອັນຄົມແຫຼມຂອງພັກພວກເຮົາຢູ່ເນາະ ວ່າຊະ. ຢູ່ໃນນີ້ເຫັນໄດ້ວ່າບັນດາຮູບການສະເໜີຂອງສື່ມວນຊົນຂອງພວກເຮົານີ້ກໍມີຄວາມຫຼາກຫຼາຍ ແລ້ວກໍມີເອີ້ນວ່າວິໄສທັດອັນໃໝ່ທີ່ເກີດຂຶ້ນບົນພື້ນຖານການຈັດຕັ້ງປະຕິບັດແນວທາງຂອງພັກ ໃນຖານະທີ່ວ່າເປັນກະບອກສຽງຂອງພັກໃນສື່ມວນຊົນຂອງພວກເຮົານີ້ ແລະ ພ້ອມດຽວກັນນັ້ນກໍເຫັນໄດ້ວ່າສື່ສິ່ງພິມຕ່າງໆເນາະ ກໍໄດ້ພິມເຜີຍແຜ່ແນວທາງຂອງພັກ ໂຄສະນາແນວທາງຂອງພັກຢ່າງຫຼາກຫຼາຍວ່າຊະ. ຄືໃນກອງປະຊຸມວຽກງານສື່ມວນຊົນໃນໄລຍະຜ່ານມານີ້ ພວກເຮົາກໍເຫັນໄດ້ຢ່າງປະຈັກຕາວ່າ ຜ່ານການຈັດຕັ້ງນຳພາ ການຈັດຕັ້ງປະຕິບັດວຽກງານສື່ມວນຊົນ ແລະ ສື່ສິ່ງພິມຂອງພວກເຮົານີ້ ກໍໄດ້ມີຜົນງານຢ່າງພົ້ນເດັ່ນຕະຫຼອດໄລຍະ 76 ປີຜ່ານມານີ້ວ່າ. ເຈົ້າ. ບົນພື້ນຖານອັນນັ້ນເນາະ ຂ້າພະເຈົ້າເຫັນໄດ້ວ່າໃນຕໍ່ໜ້ານີ້ ການຮັກສາຄຸນຄ່າ ຫຼືວ່າຄຸນນະພາບຂອງດ້ານເນື້ອໃນຂອງການຈັດທຳອັນນັ້ນ ວາລະສານ ກໍຄືສື່ມວນຊົນ ກໍຄືການຈັດພິມຕ່າງໆນີ້ ຍິ່ງມີຄວາມຈຳເປັນ ແລະ ຄວາມຮຽກຮ້ອງຕ້ອງການສູງເນາະ. ໃນນັ້ນມັນເນັ້ນໃຫ້ເຫັນໄດ້ວ່າພວກເຮົານີ້ຕ້ອງໄດ້ພ້ອມກັນໃນການເປັນເຈົ້າການ ເປັນກະບອກສຽງອັນຄົມແຫຼມໃຫ້ແກ່ພັກນີ້ ໃນການສືບຕໍ່ໄປໃນການພັດທະນາປະເທດຊາດຂອງພວກເຮົານີ້. ເຈົ້າ ຢາກຈະຖາມທ່ານວ່າ ທ່ານພໍຈະສັງເກດໄດ້ບໍ່ວ່າ ສື່ມວນຊົນລາວເຮົາໃນປັດຈຸບັນ ເຈົ້າ ມີອັນໃດແດ່ທີ່ວ່າພົ້ນເດັ່ນ? ເຈົ້າ ເຈົ້າ ອັນທີ່ພົ້ນເດັ່ນນີ້ ຕາມທັດສະນະນີ້ ຂ້າພະເຈົ້າເຫັນໄດ້ວ່າສື່ມວນຊົນຂອງເຮົານີ້ ເຫັນໄດ້ວ່າໃນການຕອບໂຕ້ຂ່າວ ການຕອບໂຕ້ຂ່າວ ຂ່າວບິດເບືອນ ຂ່າວທີ່ບໍ່ມີມູນຄວາມຈິງນີ້ ເຫັນໄດ້ວ່າສື່ມວນຊົນຂອງພວກເຮົານີ້ ໄດ້ມີຄວາມສະດຸ້ງໄວໃນການຕອບໂຕ້ໃນບັນຫາດັ່ງກ່າວນີ້. ໂອ້ ອັນນີ້ເຫັນໄດ້ວ່າ ອັນຜ່ານມານີ້ ບໍ່ວ່າແຕ່ຂ່າວພາຍໃນພາຍນອກທີ່ອອກໃນແງ່ບິດເບືອນນີ້ ທັງສື່ມວນຊົນພວກເຮົານີ້ກໍໄດ້ຕອບໂຕ້ຢ່າງທັນການວ່າຊັ້ນເນາະ. ໂອ້ ອັນທີສອງນີ້ ພວກເຮົາເຫັນໄດ້ວ່າໃນການວິເຄາະຂ່າວ ການວິໄຈຂ່າວ ເຖິງວ່າຂ່າວຊິມາໃນແຫຼ່ງໃດ ມຸມໃດກໍຕາມ ແຕ່ວ່າຂະແໜງການສື່ມວນຊົນຂອງພວກເຮົານີ້ ກໍໄດ້ເປັນເຈົ້າການໃນການຄິດງຳຄົ້ນຄວ້າວິໄຈຂ່າວ ເພື່ອສະໜອງຂໍ້ມູນໃຫ້ແກ່ຂັ້ນເທິງເນາະ. ອັນທີສາມມານີ້ ເຮົາເຫັນໄດ້ວ່າສິ່ງທີ່ອັນເດັ່ນອັນໜຶ່ງ ໃນທີສາມນີ້ແມ່ນວ່າ ສື່ມວນຊົນຂອງພວກເຮົານີ້ມີຄວາມສະດຸ້ງໄວໃນຍຸກທີ່ວ່າຫັນໄປສູ່ດິຈິຕອນວ່າຊະ. ຄືເຮົາເຫັນໄດ້ວ່າປັບຕົວໄວໃນຍຸກສະໄໝ ຍຸກຫັນໄປທັນສະໄໝ. ເຈົ້າ ທັນຍຸກທັນສະໄໝ. ທັນຍຸກທັນສະໄໝ ເຈົ້າ. ໃນຍຸກທີ່ວ່າເຮົາເຫັນໄດ້ວ່າຫັນໄປສູ່ AI ຫຼືວ່າປັນຍາປະດິດນີ້ ກໍເຫັນໄດ້ວ່າສື່ມວນຊົນເຮົາພວກເຮົານີ້ສະດຸ້ງໄວຢູ່ວ່າ ແລະ ໝູນໃຊ້ບັນດາເຕັກໂນໂລຊີດັ່ງກ່າວນີ້ເຂົ້າໃນການວິເຄາະຂ່າວ ວິໄຈຂ່າວ ແລະ ມີຄວາມວ່ອງໄວ. ອັນນີ້ຂ້າພະເຈົ້າເຫັນໃນສາມຈຸດນີ້ ຖືວ່າສື່ມວນຊົນຂອງພວກເຮົານີ້ມີອັນພົ້ນເດັ່ນຫຼາຍຕະຫຼອດໄລຍະຜ່ານມາ. ເຈົ້າ ທ້າຍສຸດນີ້ກໍຢາກຈະໃຫ້ທ່ານໄດ້ຝາກເຖິງຜູ້ເບິ່ງຜູ້ຊົມ ຫຼືວ່າສື່ມວນຊົນ ກໍຄືບັນດາຜູ້ທີ່ ເຈົ້າ ອ່ານວາລະສານອະລຸນໃໝ່. ເຈົ້າ ທ່ານມີຫຍັງທີ່ຢາກຈະ ເຈົ້າ ຝາກເປັນຄຳຄິດເຫັນສ່ວນຕົວ ຫຼືວ່າຢາກຈະສົ່ງຜ່ານລາຍການລົມກັນວັນອາທິດ ເພື່ອໄດ້ນຳສະເໜີຕື່ມອີກກັບສິ່ງທີ່ທ່ານຢາກຈະເວົ້າກັບຜູ້ທີ່ອ່ານ ຜູ້ທີ່ຊົມໃຊ້ວາລະສານອະລຸນໃໝ່? ເຈົ້າ ເຈົ້າ ຕໍ່ກັບການຝາກເຖິງທັງບັນດາທ່ານຜູ້ຊົມເນາະ ກໍຄືບັນດາທ່ານທີ່ອ່ານວາລະສານອະລຸນໃໝ່ຂອງເຮົານີ້ເນາະ ລວມທັງບັນດານັກຂ່າວສື່ມວນຊົນຂອງພວກເຮົານີ້ເນາະ ໃນນາມສ່ວນຕົວເນາະ ຂ້າພະເຈົ້ານີ້ຂໍມີຄຳເຫັນບາງປະການ ຕໍ່ກັບໂດຍສະເພາະແມ່ນສື່ມວນຊົນໃນຂົງເຂດສື່ມວນຊົນ ແລະ ສິ່ງພິມເຮົານີ້ເນາະ. ອັນໜຶ່ງນີ້ແມ່ນຂ້າພະເຈົ້າມີຄວາມຄິດເຫັນວ່າ ຕໍ່ກັບນັກຂ່າວລຸ້ນໃໝ່ວ່າຊະ ລຸ້ນໃໝ່ນີ້ໃຫ້ມີຄວາມສະດຸ້ງໄວ ຮ່ຳຮຽນເອົາແນວທາງຂອງພັກເນາະ ຮ່ຳຮຽນເອົາແນວທາງຂອງພັກ ແລ້ວພະຍາຍາມຫັນເປັນມືອາຊີບ ແລະ ໝູນໃຊ້ສະຕິປັນຍາຂອງຕົວເອງນີ້ ເຂົ້າໃນການເປັນກະບອກສຽງທາງດ້ານສື່ມວນຊົນໃຫ້ແກ່ພັກແກ່ລັດຂອງເຮົານີ້ຢ່າງເຖິງຖອງວ່າຊັ້ນ ແລະ ກໍເປັນເຈົ້າການໃນການຕອບໂຕ້ບັນດາຂ່າວບິດເບືອນ ແລະ ບັນດາຂໍ້ມູນທີ່ບໍ່ມີຄວາມຈິງວ່າຊັ້ນເນາະ. ເຈົ້າ ອັນທີສອງມານີ້ ຂ້າພະເຈົ້າເຫັນວ່າຂໍຝາກໄປທາງດ້ານສື່ມວນຊົນນີ້ເນາະ. ອັນທີສອງມານີ້ແມ່ນວ່າ ສຳລັບນັກຂ່າວ ແລະ ກະນັກບັນນາທິການວ່າຊະ ຫຼືວ່າເວົ້າລວມສື່ມວນຊົນກັບບັນນາທິການເຮົານີ້ນະ ຕ້ອງມີຄວາມເປັນເອກະພາບກັນ ທາງດ້ານການວິໄຈວິເຄາະຂ່າວ ທາງດ້ານການນຳສະເໜີແຫຼ່ງຂ່າວຕ່າງໆ ວ່າຈະໃຫ້ມີຄວາມເປັນເອກະພາບກັນທາງດ້ານລະຫວ່າງຜູ້ຂຽນກັບຜູ້ບັນນາທິການ ເວົ້າລວມຊັ້ນຊະໄປ ໃຫ້ໄປລວງດຽວກັນ ເຈົ້າ ໄປລວງດຽວກັນ ເຈົ້າ ເນາະ. ອັນທີສາມມານີ້ແມ່ນວ່າ ພວກເຮົານີ້ ຂົງເຂດສື່ມວນຊົນກໍດີ ກໍຄືທັງວາລະສານເຮົາກໍດີ ແລະ ອື່ນໆໃນຂົງເຂດສື່ເຮົານີ້ເນາະ ກໍເຫັນໄດ້ວ່າຜ່ານມານີ້ ພວກເຮົາຍັງລົດລະບາງອັນ ທາງດ້ານຈັນຍາບັນ ຈັນຍາທຳ. ສະນັ້ນ ພວກເຮົາຕ້ອງໄດ້ເສີມຂະຫຍາຍຕົວນີ້ ຈັນຍາບັນ ຈັນຍາທຳຂອງສື່ມວນຊົນຂອງເຮົາ ກໍຄືຜູ້ຈັດທຳວາລະສານຕ່າງໆ ວ່າຊັ້ນຊະ ຊິເປັນນັກບັນນາທິການຕ່າງໆນີ້ ກໍຕ້ອງໄດ້ເອີ້ນວ່າຄຳນຶງເຖິງບັນຫາຈັນຍາບັນ ຈັນຍາທຳ ເຈົ້າ ໃນວຽກງານດັ່ງກ່າວນີ້ ແລະ ພ້ອມດຽວກັນນັ້ນ ສຳລັບບັນດາທ່ານຜູ້ຊົມ ຜູ້ອ່ານວາລະສານຂອງພວກເຮົານີ້ ຂ້າພະເຈົ້ານີ້ ໃນນາມຜູ້ຮັບຜິດຊອບວຽກງານວາລະສານຂອງອະລຸນໃໝ່ເຮົານີ້ເນາະ ກໍຂໍຮຽກຮ້ອງມາຍັງບັນດາທ່ານຜູ້ຊົມ ຜູ້ອ່ານວາລະສານຂອງອະລຸນໃໝ່ພວກເຮົານີ້ເນາະ ແລະ ຈົ່ງພ້ອມກັນໃຫ້ການຊ່ວຍເຫຼືອ ຫຼືວ່າເຊີດຊູ ແລະ ກະຕິດຕາມໃນການນຳສະເໜີຂອງວາລະສານອະລຸນໃໝ່ຂອງພວກເຮົານີ້ເນາະ ແລ້ວພ້ອມດຽວກັນນັ້ນ ມີຄຳຕຳໜິຕິຊົມປະການໃດເນາະ ຫຼືວ່າຂໍ້ຄິດເຫັນປະການໃດ ແລ້ວກະອື່ນໆ ວ່າຊະ ອາດຈະສົ່ງຜ່ານທາງເວັບໄຊຂອງ ຜ່ານທາງອັນນັ້ນ ອີເມວຂອງວາລະສານອະລຸນໃໝ່ເຮົາ ທີ່ວ່າໄດ້ຂຽນໄວ້ຢູ່ທາງໜ້າປົກຂອງວາລະສານອະລຸນໃໝ່ເຮົາ ເຈົ້າ ຫຼືວ່າຈະສົ່ງຜ່ານໂດຍກົງມາຍັງສຳນັກງານວາລະສານອະລຸນໃໝ່ເຮົານີ້ ກະຍິ່ງເປັນການດີ ເພາະວ່າພວກເຮົາຈະໄດ້ມີການປັບປຸງບັນດາຂອດບັນດາຂັ້ນຕ່າງໆ ທີ່ວ່າຍັງເປັນຂໍ້ຈຸດອ່ອນ ແລະ ຂໍ້ບົກຜ່ອງ ເພື່ອສືບຕໍ່ເຮັດໃຫ້ການຈັດທຳວາລະສານຂອງເຮົານີ້ໄດ້ທັນກັບເວລາ ແລະ ກະຫັນເປັນທັນສະໄໝ ກາຍເປັນກະບອກສຽງອັນແຫຼມຄົມຂອງພັກຂອງພວກເຮົາໃນອັນດັບຕໍ່ໄປເນາະ. ເຈົ້າ ເຈົ້າ ນະໂອກາດນີ້ກໍຕ້ອງຂໍສະແດງຄວາມຂອບໃຈເປັນຢ່າງສູງ ທີ່ທ່ານໄດ້ມາໃຫ້ຂໍ້ມູນ ແລະ ລາຍລະອຽດ ໄດ້ມາເວົ້າເຖິງວາລະສານອະລຸນໃໝ່ ໃຫ້ທ່ານຜູ້ຊົມລາຍການລົມກັນວັນອາທິດ ໄດ້ຮັບຊາບ ເນື່ອງໃນໂອກາດວັນສ້າງຕັ້ງສື່ມວນຊົນ ແລະ ການພິມຈຳໜ່າຍຄົບຮອບ 76 ປີ ໃນປີນີ້ ໂດຍແມ່ນທ່ານ ຫີນເພັດ ໄຊຍະສີພັນດອນ ຊຶ່ງເປັນຮັກສາການຫົວໜ້າບັນນາທິການໃຫຍ່ວາລະສານອະລຸນໃໝ່. ມາຮອດຕອນນີ້ ຂ້າພະເຈົ້າພ້ອມດ້ວຍແຂກຮັບເຊີນ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ພົບກັນໃໝ່ໃນອາທິດໜ້າ. ສຳລັບອາທິດນີ້ ສະບາຍດີ.